ເອື້ອຍຕູ້ ຈະຊັກເຄື່ອງແນວໃດນີ້? ເບິ່ງແດ່ຕິນີ້ ມີແຕ່ຂີ້ດິນ. ຫ້ວຍ ກຸ້ງ ຄືເຮັດແນວນີ້? ກະເຮັດຫັ້ນແຫຼະ ຊັກເຄື່ອງສ່ຳນີ້ກະບໍ່ຫຼ້ອນ. ບໍ່ຫຼ້ອນກະເວົ້າດີໆຕິກຸ້ງ. ຄັນເວົ້າລະຖຽງ ຈັ່ງວ່າກູໃສ່ອ້າຍກູຫັ້ນປາຫົວມຶງຫັ້ນ. ໂອ້ ເຈົ້າຄິດວ່າເຈົ້າເປັນໃຜດຽວນີ້ກຸ້ງ? ຈ້ອຍ ເຈົ້າເຫັນຢູ່ບໍ່ຄຳໃນຕູ້ນີ້ຫັ້ນ? ຈັກໄປໃສ ຂ້ອຍຫາຈົນເມື່ອຍແຫຼະ. ແມ່ນບໍ່? ບໍ່ແມ່ນໄປຂາຍດິນໃຜເບິດ ແລ້ວມາຕົວະວ່າເສຍບໍ? ເອົາດີໆເດີ ຫາຄວາມບໍ່ຈິງໃສ່ຜູ້ອື່ນນີ້ ຟ້ອງເດີ. ຢ່າສູ່ເວົ້າວ່າຫາຄວາມບໍ່ຈິງຫັ້ນ ຄັນກູບໍ່ມີຫຼັກຖານຫັ້ນ ກູບໍ່ເວົ້າດອກ. ຫຼັກຖານ? ໃສຫຼັກຖານນະ? ຄັນມີເອົາມາເບິ່ງ. ມີແທ້. ມີກະເອົາມາເບິ່ງ ຄັນມີແທ້ຊິຍ່າງເຂົ້າຄຸກເອງໂລດ. ອ້າວ ຈັ່ງໃດກຸ້ງ? ໂອ້ຍ ຊິມາຂໍຢູ່ນຳພວກເຈົ້ານີ້ແຫຼະ. ຫ້ວຍ ມາສ້າງວ່າແທ້ອີນີ້ ບັດຜົວມຶງຫັ້ນເດ ມັນຊິບໍ່ວ່າບໍ? ມັນຊິວ່າອີ່ສັງ ກະມັນຫັ້ນແຫຼະໄລ່ຂ້ອຍໜີນີ້. ອ້າວ ເປັນຫຍັງອາວກະໂຕຍຈັ່ງໄລ່ເຈົ້າໜີ? ເສືອກອີ່ສັງ ເລື່ອງຂອງຜົວເມຍເຂົາ. ຫ້ວຍກຸ້ງ ມຶງເວົ້າດີໆແດ່ ເປັນຫຍັງກັບພີ່ເອື້ອຍມຶງຫັ້ນຫາ? ຂອງລາວຢາກເສືອກເລື່ອງຂອງຂ້ອຍ ວ່າແຕ່ເຈົ້າຫັ້ນຊິໃຫ້ຢູ່ນຳຢູ່ບໍ່? ບໍ່ວ່າຕິ ຊິຢ້ານເມຍຈົນບໍ່ໃຫ້ນ້ອງຢູ່ນຳ. ອັນເລື່ອງຢູ່ຫັ້ນກູບໍ່ວ່າອີ່ສັງດອກ ແຕ່ມຶງເວົ້າມ່ວນໆແດ່ກັບພີ່ເອື້ອຍມຶງຫັ້ນ. ໂທ້ ໄອ້ຈ່ອຍ ເຈົ້າເຫັນເມຍເຈົ້າດີກວ່ານ້ອງກວ່ານຸ່ງບໍ່ນີ້? ກະບໍ່ວ່າ ແຕ່ກະໃຫ້ມຶງເຄົາລົບລາວແດ່ ພີ່ເອື້ອຍຫັ້ນ. ຊິເຄົາລົບອີ່ສັງ ເຈົ້າແຕ່ວ່າຫາໃຫ້ລາວກິນ ບໍ່ແມ່ນລາວຫາໃຫ້ເຈົ້າກິນ. ໂອ້ ມຶງນີ້ກະຕັ້ງປາກໝາອີ່ຫຼີເນາະກຸ້ງເນາະ ສະເພາະບັກກະໂຕຍມັນປາມຶງຫັ້ນດອກ. ໄປ ເອົາເຄື່ອງເຂົ້າໄປໄວ້ຢູ່ໃນພຸ້ນ ຈັດຫ້ອງຈັດຫຍັງໃຫ້ມັນເດີ. ໄປ ເອື້ອຍມຶງຊິພາໄປມ້ຽນເຄື່ອງມ້ຽນຂອງຫັ້ນ. ສ່ຳນີ້ແຫຼະກະແລ້ວ ໄປຕິ ພາຂ້ອຍໄປມ້ຽນເຄື່ອງ. ໄປໆ ພາອັນໄປມ້ຽນເຄື່ອງມ້ຽນຂອງຫັ້ນ. ເອົານີ້ເອື້ອຍຕູ້ ຊັກເຄື່ອງໃຫ້ແດ່ນີ້ ຂ້ອຍບໍ່ມີເຄື່ອງນຸ່ງແລ້ວນີ້. ອ້າວ ເຈົ້າຄືບໍ່ຊັກເອງ? ຕູ້ຊັກຜ້າກະຢູ່ຫຼັງບ້ານຫັ້ນເດ. ເຈົ້າຊັກໃຫ້ຂ້ອຍສ່ຳນີ້ ເຈົ້າຊິຕາຍບໍ່ເອື້ອຍຕູ້? ກະບໍ່ວ່າ ແຕ່ວ່າເອື້ອຍຍັງມີຫຼາຍວຽກ ຍັງຊິແຕ່ງຢູ່ແຕ່ງກິນໃຫ້ອ້າຍເຈົ້າຢູ່. ໂອ້ຍ ເຈົ້າຢ່າຊິໂພດຫຼາຍເອື້ອຍຕູ້ ເຈົ້າຊິໃຫ້ຂ້ອຍນີ້ບໍ່ຊັກ? ເຈົ້າເປັນໃຜຕາຫວາ? ເອີໆ ໄປຊັກໃຫ້ກະໄດ້ ແຕ່ເອື້ອຍແຕ່ງກິນກ່ອນໄດ໋. ເອີ ແຕ່ໄວແດ່ໄດ໋ ຂ້ອຍບໍ່ມີເຄື່ອງນຸ່ງແລ້ວນີ້. ອ້າຍຈ່ອຍ ຂໍແດ່ຕິເງິນ. ຊິເຮັດອີ່ສັງ? ກະມີວຽກຫັ້ນແຫຼະ ຂ້ອຍບໍ່ມີເງິນຕິດໂຕພໍກີບເດ້ນີ້. ຖາມພີ່ເອື້ອຍມຶງກ່ອນຕິ ມຶງຊິເອົາເທົ່າໃດ? ແມ່ນອີ່ສັງ ກະລາຂໍເງິນໂຕນີ້ກະຖາມເມຍ. ກະແນວເງິນຢູ່ນຳເຂົາເນາະ. ແມ່ນບໍ່? ບໍ່ແມ່ນຢ້ານເມຍບໍ່? ເອົາລ້ານໜຶ່ງເດີ ໂອນມາໂລດ. ເອີໆ ຊິໂອນໃຫ້ດອກ ໄປໆ ຊິໃຫ້ເອື້ອຍມຶງໂອນໃຫ້ດອກ. ປະຢັດໃຊ້ປະຢັດຈ່າຍແດ່ເດີ ເງິນຄຳກຳແກ້ວຫັ້ນເດີ. ເອື້ອຍຕູ້ ຈະຊັກເຄື່ອງແນວໃດນີ້? ເບິ່ງແດ່ຕິນີ້ ມີແຕ່ຂີ້ດິນ. ຫ້ວຍ ກຸ້ງ ຄືເຮັດແນວນີ້? ກະເຮັດຫັ້ນແຫຼະ ຊັກເຄື່ອງສ່ຳນີ້ກະບໍ່ຫຼ້ອນ. ບໍ່ຫຼ້ອນກະເວົ້າດີໆຕິກຸ້ງ ສ່ຳມາເຮັດຈັ່ງຊີ້ ເກງໃຈກັນນີ້ຕິ. ຄັນເວົ້າລະຖຽງ ຈັ່ງວ່າກູໃສ່ອ້າຍກູຫັ້ນປາຫົວມຶງຫັ້ນ. ໂອ້ ເຈົ້າຄິດວ່າເຈົ້າເປັນໃຜດຽວນີ້ກຸ້ງ? ກະເປັນນ້ອງອ້າຍຈ່ອຍ ນ້ອງຜົວມຶງຫັ້ນ. ຍັງຮູ້ຢູ່ເນາະວ່າຂ້ອຍນີ້ເປັນເມຍອ້າຍເຈົ້າ ກະນັບຖືກັນນີ້ຕິ ໃນນາມເປັນເອື້ອຍໃພ້ຫັ້ນ. ຊິນັບຖືອີ່ສັງ ແນວອ້າຍກູເປັນຜູ້ຫາໃຫ້ມຶງກິນ ມຶງຫັ້ນຕິຕ້ອງນັບຖືກູ. ຄັນເວົ້າແນວນີ້ຫັ້ນ ຢູ່ນຳກັນບໍ່ໄດ້ໃດ໋. ຢູ່ບໍ່ໄດ້ກະໜີຕິ ເຮືອນກະເຮືອນອ້າຍກູແຕ່ວ່າເຮັດນີ້. ແມ່ນຫຍັງພວກເຈົ້າດຽວນີ້ ຄືມາຖຽງກັນດັງແທ້ ຜິດອີ່ສັງກັນດຽວນີ້? ກະເມຍເຈົ້າຫັ້ນຕິ. ມັນເປັນຈັ່ງໃດ ສັດຕູເປັນອີ່ສັງ? ຢູ່ຊື່ໆກະກໍ່ຜິດຂ້ອຍ ຄືຊິຢາກຮ້າຍໂຕເຈົ້າໂອນເງິນໃຫ້ຂ້ອຍບໍ່ຈັກເດ້. ແມ່ນບໍ່ຕູ້? ບໍ່ນາ. ເຈົ້າຢ່າຊິມາສະຕໍເອື້ອຍຕູ້. ເຊົາໆໆ ຢ່າຊິຜິດກັນ ອັນເງິນສ່ຳນັ້ນໃຫ້ນ້ອງໃຫ້ນຸ່ງໃຊ້ ມັນບໍ່ຊິເປັນອີ່ສັງດອກ. ຢ່າຊິຜິດກັນເດີ ພໍເດີ ບັດນີ້ເດີ ພວກເຈົ້າເດີ. ເຫັນບໍ່ ສົມນ້ຳໜ້າ ອ້າຍນ້ອງເຂົາກະເຂົ້າຂ້າງກັນ ເຂົາບໍ່ໄດ້ເຂົ້າຂ້າງຄົນອື່ນດອກ. ຈື່ໄວ້ ຄັນໃຫ້ເຮັດຫຍັງກະຕ້ອງເຮັດ ຈັກໜ້ອຍຊິຍົວະໃຫ້ອ້າຍຈ່ອຍປາ. ເຮີ້ຍ ຈ້ອຍ ກຸ້ງ ມາກິນເຂົ້າ. ໄດ້ຫຍັງກິນເຮີ້ຍ? ໂອ້ ເປັນຕາແຊບເວີຍ. ແມ່ນອີ່ສັງ ສຳມາຈາງແທ້ເອື້ອຍຕູ້? ອ້າວ ຈາງຊະບໍ? ຄືວ່າພໍດີລະໃດ໋. ຈາງຊະບໍ? ເບິ່ງ ຊີມເບິ່ງ. ປົກກະຕິເຈົ້າເຮັດຄືວ່າພໍດີຢູ່ນະ. ກະພໍດີເດ້ ຊິໄດ້ຈາງອີ່ສັງ. ກະຈ່າງຫັ້ນແຫຼະ ອ້າຍຈ່ອຍ ເຈົ້າຫັ້ນມີແຕ່ເຂົ້າຂ້າງເມຍ. ໄປເອົາເກືອມາໃສ່ເບິ່ງກະຕູ. ເອີ ຈະເອົາເກືອມາຕື່ມ. ກະໂພດ ອ້າຍຈ່ອຍ ເມຍເຈົ້າ ຈັ່ງຊີ້ເຈົ້າກໍຍັງຢູ່ນຳໄດ້ເນາະ. ມຶງກະໂພດໄດ໋ກຸ້ງໄດ໋ ກັບພີ່ເອື້ອຍມຶງ ມຶງເປັນຈັ່ງໃດ? ມຶງສະມາມັກຮ້າຍພີ່ເອື້ອຍມຶງແທ້ ແລ້ວກໍມັກໃຊ້ພີ່ເອື້ອຍມຶງແທ້. ນີ້ແຫຼະນີ້ ຄືນີ້ນີ້ ຂອງກິນຈາງ ແທນທີ່ມຶງຊິໄປເອົາເກືອມາຕື່ມເອງ ມຶງກໍໃຊ້ພີ່ເອື້ອຍ. ມຶງກໍເຄົາລົບເຂົາແດ່ຕິ ໃນນາມວ່າເຂົາເປັນພີ່ເອື້ອຍຫັ້ນນະ. ມຶງນີ້ກໍໂພດ. ຫັ້ນເດ ຄັນເວົ້າແລ້ວກໍເຂົ້າຂ້າງກັນເຈົ້າຫັ້ນ. ມັນບໍ່ແມ່ນເຂົ້າຂ້າງ ແຕ່ມຶງກໍໃຫ້ກຽດເຂົາແດ່. ມຶງເປັນຜູ້ອາໄສໃດ໋ ເອົາໄປເອົາມາຊິມາຂົ່ມເຈົ້າຂອງເຮືອນ. ຄຶດດີໆໄດ໋ກຸ້ງໄດ໋. ຈັກໜ້ອຍມັນຊິຢູ່ນຳກັນບໍ່ໄດ້ ບໍ່ແມ່ນຫຍັງດອກ. ຄັນເວົ້າແລ້ວວ່າກູເອົາໃຈເມຍ ເຂົ້າຂ້າງເມຍ ມຶງເບິ່ງໂຕມຶງເອງແດ່ ສະເພາະຜົວມຶງປະ. ອ້າຍຈ່ອຍ ຂ້ອຍໃຊ້ເອື້ອຍຕູ້ໄປເອົາເກືອຊ່ຳນີ້ ມັນຜິດແຮງບໍ່? ມັນກໍບໍ່ຢາກເໝາະສົມຫັ້ນແຫຼະ ມຶງເຮັດແນວນີ້ນີ້ ມັນຄືວ່າມຶງບໍ່ນັບຖືເຂົານີ້. ອ່ະ ຄັນຊັ້ນຂ້ອຍກໍຂໍໂທດ ຄັນຈະຮັກເມຍຈະຫຼາຍກໍດີ. ປືເອີຍ ຈະແມ່ນກູເຫຼືອມົກທຸກໃຈ ມີອ້າຍກໍສ່ຳບໍ່ມີ ເຂົ້າຂ້າງແຕ່ເມຍ ຫຼົງເມຍແທ້ເອົາວ່າ. ຈັກກູຊິເຮັດຈັ່ງໃດນີ້ ກູຊິຫາວິທີກຳຈັດມັນກ່ອນ. ເອີ ໂທດນີ້ແຫຼະ. ມຶງເດີອີ່ຕູ້ ກູຊິເສັ້ນມຶງເບິ່ງ. ຈ້ອຍ ເຈົ້າເຫັນຢູ່ບໍ່ຄຳໃນຕູ້ນີ້ຫັ້ນ ຈັກໄປໃສ ຂ້ອຍຫາຈົນເມື່ອຍແຫຼະ. ຈັກແລ້ວ ໃຜຊິຮູ້ນຳເຈົ້າ? ບໍ່ແມ່ນເຈົ້າຫຼົງບ່ອນມ້ຽນບໍ່? ບໍ່ ຂ້ອຍເອົາໄວ້ໃນຕູ້ຫັ້ນແລ້ວ ຕ້ອງມີຄົນເອົາໄປຫັ້ນແຫຼະ. ແມ່ນບໍ່? ບໍ່ແມ່ນໄປຂາຍດິນໃຜເບິດ ແລ້ວມາຕົວະວ່າເສຍບໍ່? ຢູ່ດີໆປາກຫັ້ນກຸ້ງ ຄັນບໍ່ມີແນວດີໆເວົ້າຫັ້ນ ບໍ່ຕ້ອງເວົ້າ. ຫັ້ນຕິອ້າຍຈ້ອຍ ເມຍເຈົ້າຫັ້ນ ຂ້ອຍເວົ້າສ່ຳນີ້ກໍຮ້າຍ. ຮອດມຶງເວົ້າມັນກໍຢາກແຮງແຫຼະກຸ້ງ. ເຈົ້າຫາໃໝ່ເບິ່ງຫັ້ນເຮີ້ຍ ຫາດີໆເບິ່ງ ບໍ່ແມ່ນເຈົ້າຫຼົງບ່ອນມ້ຽນບໍ່? ບໍ່ ຂ້ອຍບໍ່ຫຼົງ ມີຄົນເອົາໄປແລ້ວແຫຼະນີ້. ໃຜຊິເອົາໄປ? ຄຳໃນຕູ້ເຈົ້າ ເຈົ້າເປັນຜູ້ເອົາມ້ຽນເອງ. ຢ່າວ່າແຫຼະ ຊິສົງໄສຂ້ອຍ. ເອີ ຄັນຕະກີ້ຢູ່ສອງຜົວເມຍບໍ່ເຫັນຊິເປັນອີ່ຫຍັງ ເຈົ້າມາຫັ້ນແຫຼະເຄື່ອງເສຍ. ໂທ້ ຈະຫາວ່າຂ້ອຍລັກຄຳເຈົ້າບໍ່ນີ້ເອື້ອຍຕູ້? ກໍບໍ່ວ່າ ແຕ່ວ່າຢູ່ນຳກັນແຕ່ສາມຄົນນີ້ ແມ່ນໃຜຊິເອົາ? ອ້າຍຈ້ອຍ ເຈົ້າເບິ່ງຄືນເດີເມຍເຈົ້າຫັ້ນ ຂອງເສຍລະຕູດໃສ່ຜູ້ນັ້ນຜູ້ນີ້ ຈັກວ່າໄປຂາຍດິນໃຜເບິດ ບໍ່ຕີວ່າເສຍບໍ່ຈັກ. ໃຈເຢັນໆ ໃຈເຢັນໆ ເຈົ້າກໍໃຈເຢັນໆເຮີ້ຍ ມັນບໍ່ແມ່ນດອກ ອີນາງກຸ້ງມັນກໍນ້ອງສາວຂ້ອຍ ມັນຊິລັກໄປເຮັດອີ່ສັງ ເຈົ້າກໍໄດ້. ຖ້າຊັ້ນມັນຊິໄປໃສ? ຄຳເອົາໄວ້ໃນຕູ້ຢ່າງດີ. ຂ້ອຍຢ້ານເຈົ້າຫຼົງບ່ອນມ້ຽນຫັ້ນ. ໄປໆ ໄປຫາໃໝ່ໄປ ຂ້ອຍຊິໄປຫາຊ່ອຍ. ໄປໆ ຊິພາໄປຫາ. ຫາກໍບໍ່ເຫັນດອກ ມັນເສຍບໍ່ແຮງ. ເອີ ລອງຫາເບິ່ງ ຢ້ານເຈົ້າຫຼົງບ່ອນມ້ຽນ. ຫາໃຫ້ຕາຍກໍບໍ່ເຫັນດອກ. ເອົາໆ ນີ້ ໂອນໃຫ້ແລ້ວເດີນີ້ເດີ. ອີ່ສັງອ້າຍຈ້ອຍ ລ້ານດຽວນີ້ບໍ? ເອີ ຊິເອົາໄປອີ່ສັງຈັກກະເດຍຈັກກະດໍແທ້. ຈ້ອຍ. ແມ່ນຫຍັງເຮີ້ຍ? ຄຳເສຍອີກລະ. ເສຍອີກລະ? ເອີ ເສຍອີກແຫຼະ. ມັນເສຍໄດ້ຈັ່ງໃດວະ? ຊ່ວງນີ້ສະມາເສຍດູແທ້ ສອງເທື່ອແລ້ວໄດ໋ຄຳເສຍນີ້. ຖາມນ້ອງສາວເຈົ້າຕິ ຂ້ອຍຢູ່ນຳບໍ່ໄດ້ແລ້ວເດີແນວນີ້ຫັ້ນ. ນັ້ນເດ ເສຍບາດໃດກະຕູດໃສ່ຂ້ອຍ. ເບິ່ງເອົາໄດ໋ອ້າຍຈ້ອຍ ເມຍເຈົ້າ. ແມ່ນເດ້ເຮີ້ຍ ເຮົາບໍ່ທັນຮູ້ແນ່ນອນວ່າມັນໄປໃສ ມັນເສຍຈັ່ງໃດ ຈະຊິຕູໄປທົ່ວທີບແໝ. ນ້ອງມັນກໍເສຍໃຈເດ້ ເຈົ້າເວົ້າແນວນັ້ນຫັ້ນ. ແຕ່ກີ້ເຮົາຢູ່ແຕ່ສອງຜົວເມຍ ຍັງບໍ່ເຫັນຊິມີອີ່ຫຍັງ ໄຄນ້ອງເຈົ້າມານີ້ແຫຼະ ຈັກໜ້ອຍອັນນັ້ນກໍເສຍ ຈັກໜ້ອຍອັນນີ້ກໍເສຍ. ເຈົ້າຢ່າຊິມາເວົ້ານຳເອື້ອຍຕູ້ ບໍ່ແມ່ນຈະໄປຫຼິ້ນໄພ້ເບິດບໍ? ຢ່າຊິມາເວົ້ານະ ຄົນຄືອີ່ຕູ້ນີ້ຫັ້ນ ບໍ່ເຄີຍຫຼິ້ນໄພ້ດອກໃນຊີວິດນີ້ຫັ້ນ. ແມ່ນ ພີ່ເອື້ອຍໂຕລາວບໍ່ຫຼິ້ນດອກໄພ້ ລາວຊັງທີ່ສຸດເລື່ອງຫຼິ້ນໄພ້ຫຼິ້ນໂປ້ນີ້. ຢ່າຊິເວົ້ານາອ້າຍຈ້ອຍ ຄັນບໍ່ແມ່ນຫຼິ້ນໄພ້ ກໍແມ່ນເອົາໄປໃຫ້ຜູ້ບ່າວນ້ອຍຫັ້ນແຫຼະ. ໂອ້ຍ ອີ່ກຸ້ງ ອີ່ຂວງ ຈະແມ່ນມຶງຫາເລື່ອງໃສ່ກູນະ. ໃຜຫາເລື່ອງດຽວນີ້? ກູຢູ່ຊື່ໆກໍວ່າກູລັກຄຳ. ຄັນມຶງຢູ່ຊື່ໆຫັ້ນ ກູບໍ່ຕູ້ໃສ່ມຶງດອກ. ເອົາດີໆເດີ ຫາຄວາມບໍ່ຈິງໃສ່ຜູ້ອື່ນນີ້ ຟ້ອງເດີ. ຢ່າຊິເວົ້າວ່າຫາຄວາມບໍ່ຈິງຫັ້ນ ຄັນກູບໍ່ມີຫຼັກຖານຫັ້ນ ກູບໍ່ເວົ້າດອກ. ຫຼັກຖານ? ໃສຫຼັກຖານນະ? ຄັນມີເອົາມາເບິ່ງ. ມີແທ້. ມີກໍເອົາມາເບິ່ງ ຄັນມີແທ້ຊິຍ່າງເຂົ້າຄຸກເອງໂລດ. ເອີ ມີແທ້ ມັນເສຍແລ້ວເທື່ອໜຶ່ງ. ມຶງຄິດວ່າກູຊິບໍ່ຕິດກ້ອງວົງຈອນປິດໄວ້ບໍ່? ເອີ ຄັນມີລະເອົາມາ. ເອົາ ເຊີນເບິ່ງ ເບິ່ງໃຫ້ເຕັມຕາ. ເປັນຈັ່ງໃດ ແຈ້ງບໍ່? ເອົານີ້ເຮີ້ຍ ເບິ່ງຜົນງານນ້ອງເຈົ້ານີ້. ແມ່ນຄວາມເຂົາອີ່ຫຼີເດ້ນີ້ກຸກ. ຕາຍ ໂຕຊິມາເປັນຄົນແນວນີ້ຫາ? ບໍ່ແມ່ນໃດ ອາຈ່ອຍ ບໍ່ແມ່ນໃດ ພາບຕັດຕໍ່ຫັ້ນ ພາບຕັດຕໍ່. ໂອ້ຍ ຍັງຊິມາແທ້ຢູ່ເນາະກຸ້ງ. ເຈົ້າເບິ່ງເອົາໄດ໋ຈ້ອຍ ນ້ອງສາວເຈົ້າຫັ້ນ ເຈົ້າຊິເຮັດແນວໃດກໍເຮັດໄດ໋. ເອົາມາຄືນເດີ ຢູ່ໃສແດ່ດຽວນີ້ຄຳຫັ້ນ? ເອົາມາຄືນໂລດ. ຄັນບໍ່ຢາກເຂົ້າຄຸກຫັ້ນ ເອົາມາຄືນ ແລ້ວກໍອອກຈາກເຮືອນກູນີ້. ມຶງນີ້ບໍ່ມັກດີ. ຂ້ອຍຂາຍດິນໄພເບິດແລ້ວຈ້ອຍ ບໍ່ມີດອກ. ຄັນບໍ່ມີແລ້ວຢ່າຊິວ່າກູໃຈດຳ. ສຸດເຈົ້າເດີເຮີ້ຍເດີ. ເຈົ້າຊິເຮັດຈັ່ງໃດຂ້ອຍບໍ່ວົນນຳມັນດອກ. ເຈົ້າຢາກແຈ້ງຕຳຫຼວດກໍແຈ້ງ ເຈົ້າຢາກເຮັດຈັ່ງໃດກໍເຮັດ. ຂ້ອຍເມື່ອຍນຳມັນ. ຫ້ວຍຈ້ອຍ ຢ່າຊິວ່າຈັ່ງຊັ້ນຕິ ເຮົາເປັນອ້າຍນ້ອງກັນຕະຫວາ. ກູບໍ່ມີນ້ອງສັນດານຄືມຶງ. ຫ້ວຍຈ້ອຍ ຄືວ່າຈັ່ງຊັ້ນ? ມຶງໄປຫາມາສົ່ງກູ ຖ້າຊັ້ນມຶງໄປນອນຄຸກ. ໂອ້ຍ ເອື້ອຍຕູ້ ຂ້ອຍຂໍໂທດ ເຈົ້າກໍເປັນພີ່ເອື້ອຍຂ້ອຍຕະຫວາ. ກູບໍ່ນັບຍາດມຶງ ຕັ້ງແຕ່ມຶງໃຊ້ກູຊັກເຄື່ອງແລ້ວ.